ເນາະ ວັນນີ້ກໍຢາກມາຖາມຄວາມຮູ້ສຶກຂອງແມ່ເນາະ ທີ່ໄດ້ມາຢ້ຽມລູກຢ້ຽມຫຼານຢູ່ປະເທດໄທນະຄັບ. ແມ່ນ ຫຼັງຈາກຫອບມາແຕ່ ກໍຮຽກວ່າມາແຕ່ບ້ານເນາະ ມາແຕ່ບ້ານ ແມ່ນ ບ້ານນອກ ເພື່ອຊິມາຫາລູກຫາຫຼານຢູ່ຝັ່ງໄທ. ຕອນແລກເນາະ ເພິ່ນກໍຄິດວ່າລູກຫຼານຢູ່ຝັ່ງໄທນີ້ ມາທຳງານຢູ່ເມືອງໄທນີ້ລຳບາກ ເພິ່ນວ່າ ບ່ອນຢູ່ບ່ອນເຊົາ ກໍຄິດວ່າຊິລຳບາກອີ່ຫຍັງ ແລະ ພໍໄດ້ມາເຫັນຄວາມຈິງ ຕອນແລກເພິ່ນຕົກໃຈເນາະ ຕົກໃຈ ແຕ່ວ່າລູກລຳບາກລຳບົນເນາະ ມາໄດ້ມາກໍ ມາເຫັນຕົວຈິງແລ້ວເປັນຈັ່ງໃດແມ່ ເປັນຈັ່ງໃດ ເຫັນຕົວຈິງ? ມາເຫັນຢູ່ບ່ອນເຊົາກໍສະດວກສະບາຍເນາະ ກວ້າງຂວາງ. ອໍ ບ່ອນຢູ່ບ່ອນເຊົາກໍດີມົກດີໃຈ ໂລ່ງອົກໂລ່ງໃຈແລ້ວ ເຫັນລູກບ່ອນຢູ່ບ່ອນ ລູກບ່ອນງາມບ່ອນນັ້ນນີ້ ເພິ່ນຮັກເພິ່ນແພງເຖົ້າແກ່ກໍໄດ້. ອັນນີ້ຄືຢູ່ບ້ານ ຢູ່ບ່ອນທີ່ທຳງານນ້ອງມິມີເດີທຸກຄົນ ທຳງານຂອງນ້ອງມິມີ. ສະບາຍດີ ສະຫວັດດີຄ່ະ. ເອົາ ສະບາຍດີ ສະຫວັດດີຄັບ ພີ່ໆ FC ບ່າວກີແຫຼງ Channel ແລ້ວກໍສະຫວັດດີ FC ນ້ອງມິມີ. ສະບາຍດີ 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 FC ອ້າຍກີແຫຼງນຳເດີຈ້າ. ມື້ນີ້ກໍຄືເຮົາມາຢູ່ກັບແມ່ເນາະ ແລ້ວກໍນ້ອງເບລາ. ເບລາ ສະຫວັດດີຍັງລູກ? ສະຫວັດດີ ສະຫວັດດີລູກ ສະຫວັດດີຄ່ະ ສະຫວັດດີຄ່ະ ສະຫວັດດີດີລູກ ກົ້ມລົງ ສະຫວັດດີຄ່ະ. ກໍຄືເນາະ ວັນນີ້ກໍຢາກມາຖາມຄວາມຮູ້ສຶກຂອງແມ່ເນາະ ທີ່ໄດ້ມາຢ້ຽມລູກຢ້ຽມຫຼານຢູ່ປະເທດໄທນະຄັບ. ແມ່ນ ຫຼັງຈາກຫອບມາແຕ່ ກໍຮຽກວ່າມາແຕ່ບ້ານເນາະ ມາແຕ່ບ້ານ ແມ່ນ ບ້ານນອກ ເພື່ອຊິມາຫາລູກຫາຫຼານຢູ່ຝັ່ງໄທ. ຕອນແລກເນາະ ເພິ່ນກໍຄິດວ່າລູກຫຼານຢູ່ຝັ່ງໄທນີ້ ມາທຳງານຢູ່ເມືອງໄທນີ້ລຳບາກ ເພິ່ນວ່າ ບ່ອນຢູ່ບ່ອນເຊົາ ກໍຄິດວ່າຊິລຳບາກອີ່ຫຍັງ ແລະ ພໍໄດ້ມາເຫັນຄວາມຈິງ ຕອນແລກເພິ່ນຕົກໃຈເນາະ ຕົກໃຈ ແຕ່ວ່າລູກລຳບາກລຳບົນເນາະ ມາໄດ້ມາກໍ ມາເຫັນຕົວຈິງແລ້ວເປັນຈັ່ງໃດແມ່ ເປັນຈັ່ງໃດ ເຫັນຕົວຈິງ? ມາເຫັນຢູ່ບ່ອນເຊົາກໍສະດວກສະບາຍເນາະ ກວ້າງຂວາງ. ອໍ ບ່ອນຢູ່ບ່ອນເຊົາກໍດີມົກດີໃຈ ໂລ່ງອົກໂລ່ງໃຈແລ້ວ ເຫັນລູກບ່ອນຢູ່ບ່ອນ ລູກບ່ອນງາມບ່ອນນັ້ນນີ້ ເພິ່ນຮັກເພິ່ນແພງເຖົ້າແກ່ກໍໄດ້. ອັນນີ້ຄືຢູ່ບ້ານ ຢູ່ບ່ອນທີ່ທຳງານນ້ອງມິມີເດີທຸກຄົນ ທຳງານຂອງນ້ອງມິມີ. ເຊິ່ງວັນນີ້ເພິ່ນມາຫາເນາະ ມື້ນີ້ເນາະ ເພິ່ນມາຫຼິ້ນນຳ ມາເອົານ້ອງເບລາແຫຼະ ເວົ້າງ່າຍໆເນາະ ມາເອົາເບລາ ເມື່ອກ່ອນເບລານີ້ ຫຼັງຈາກທີ່ຖ່າຍຄລິບໄປຈົບສົງການໄປ ເບລາກະຍ້າຍມາຢູ່ນຳມິມີ ຫຼືວ່າມາ ຢູ່ນຳນ້າສາວ ຢູ່ນຳນ້າສາວ 2-3 ວັນ ແລ້ວກະເບລາໄມ່ເອົາແລ້ວ ເບລາຄິດເຖິງພໍ່ກັບຄິດເຖິງແມ່ ແລ້ວກໍໄກກັນຢູ່. ອັນນີ້ຄືຢູ່ປະຊາອຸທິດ ແຕ່ວ່າບ່າວກີແຫຼງຢູ່ພະລາມ 3 ນີ້ ແບບນີ້ນະຄັບ ພີ່ໆ ກະເດີນທາງມາເອົາເບລາ ໄກເຕີບຢູ່ນະເບລາ ໄກເຕີບຢູ່. ເບລາກໍຈະກັບໄປຫາຢູ່ນຳພໍ່ນຳແມ່ອີກບໍ່ ມາຢູ່ນຳແມ່ຍາຍແລ້ວກໍໄດ້. ອັນນີ້ຫ້ອງທີ່ເຮົາຢູ່ນີ້ກໍຄືຫ້ອງຫຍັງນ້ອງມິມີ? ແບບວ່າເວົ້າງ່າຍໆ ກໍຄືຫ້ອງພັກ ຫ້ອງພັກເຊົາຫັ້ນນະ ຫ້ອງຮັບແຂກອີ່ຫຍັງກໍແບບ ໃຜມາຢູ່ກໍໄດ້ ພັກເຊົາຫັ້ນນະ. ອໍ ພັກເຊົາໃຜມາກໍໄດ້. ແມ່ນ ຢາກຢູ່ຫຼັງບ້ານກໍໄດ້ ຢາກຢູ່ຫຼັງບ້ານກໍໄດ້ ມີຫຼັງບ້ານ. ແລ້ວເປັນແນວໃດແມ່ ກວ້າງບໍ່ຫ້ອງນີ້ກະ? ໂອ້ຍ ກວ້າງຂວາງຫັ້ນແຫຼະ. ອັນນີ້ຄືທີ່ພັກເຊົາເພິ່ນຊື່ໆເນາະ. ແມ່ນ ກວ້າງຂວາງ. ໂອ້ຍ ຄັນວ່າເວົ້າເລື່ອງໃຫ້ເຫັນວິວ ໃຫ້ເຫັນຂ້າງອີ່ຫຍັງນີ້ກະ ວ່າເພດອກເພດານກະຕິດງາມບໍ່? ພໍຢູ່ບໍ່ເຊົາຢູ່ເນາະ ຫຍັງກະຈົບງາມໝົດເນາະ ລູກເຕົ້າມາຢູ່ກະດີມົກດີໃຈແລ້ວ ແມ່ກະໄດ້. ບ້ານເຮົານີ້ກະງາມປານນີ້ຢູ່ບໍ່ແມ່? ບ້ານເຮົານີ້ເປັນເຮືອນພຸ້ນແຫຼະເນາະ ເຮືອນຊານເຮົາຢູ່ ເຮືອນຫຼັງໜຶ່ງບັກໃຫຍ່ພຸ້ນແຫຼະ. ນີ້ກໍໄດ້ ອໍ ເທົ່າວ່າເປັນບ້ານພຸ້ນ ເປັນເຮືອນກໍໄດ້ ບ້ານເຮົາລະເອີ້ນເຮືອນເນາະ ໃຫ້ພີ່ເອີ້ນບ້ານເນາະ. ເພື່ອຊິໄດ້ເຮືອນແບບຊ່ຳນີ້ສະປາດເນາະ ມາຫາເງິນຈັກເທົ່າໃດປີເນາະ. ມັນກໍດີກວ່າເຮືອນເຮົາຢູ່ອີກເນາະ. ດີຫັ້ນແຫຼະເນາະ. ມີເພດານ ບໍ່ແລ້ວ ອັນນີ້ກໍດີ ອັນນີ້ຫ້ອງຄືວ່າງ່າຍໆວ່າຄືແບບຫ້ອງພັກເຊົາ ແບບມາຫຼິ້ນອີ່ຫຍັງ ໃຜຈະມາໄດ້ກໍມາຫຼິ້ນໄດ້ຫັ້ນນະ. ແມ່ນ ຫຼືຫ້ອງເກັບຂອງອີ່ຫຍັງປະມານນີ້ ຫ້ອງຮັບແຂກ. ແຕ່ຊ່ຳນີ້ກໍ ໂອ້ຍ ຫຼົງມົກຫຼົງເຈີແລ້ວເນາະ ຜູ້ເປັນແມ່ກໍໄດ້. ກໍຄືແມ່ຄືຊິຮູ້ສຶກດີໃຈຕັ້ງແຕ່ນ້ອງມິມີເອົາມາຢູ່ນຳໄດ້ພຸ້ນແຫຼະ. ມາບ່ອນຢູ່ບ່ອນເຊົາ ລູກເຕົ້າກໍ ກວ້າງຂວາງ ກວ້າງຂວາງ ຄິດວ່ານ້ຳພັກນ້ຳແລງລູກນີ້ວ່າຊິຊ່ຳໃດວ່າຊັ້ນນະ. ຕອນແລກມາເຫັນລູກຈັ່ງຊີ້ກໍ ໂອ້ຍ ດີມົກດີໃຈແລ້ວແມ່. ແຕ່ຕອນແລກໆ ແມ່ຄິດຢູ່ບໍ່ວ່າເພິ່ນຊິໃຫ້ເຂົ້າບ້ານບໍ່? ບໍ່ ຄິດວ່າເພິ່ນບໍ່ໃຫ້ເຮົາແລ້ວ. ຄິດວ່າບໍ່ໃຫ້ເຂົ້າໄປນຳລູກ ຫຼືວ່າ ບໍ່ໄດ້ໃຫ້ເຮົາມາລູກໃນບ້ານ ລູກຊ່ຳນີ້ເນາະ ເພິ່ນຊິໃຫ້ເຮົາມາບໍ່? ບ້ານເພິ່ນ ອັນນີ້ງານເຮົາມີເປັນງານບ້ານເດີທຸກຄົນ. ແມ່ມາຕອນແລກເພິ່ນຄິດວ່າຢ້ານເຈົ້ານາຍບໍ່ໃຫ້ເຂົ້າເນາະ ແຕ່ວ່າເຈົ້ານາຍເພິ່ນໃຫ້ເຂົ້າເດີທຸກຄົນ. ມາແລ້ວເຈົ້ານາຍເພິ່ນກໍໃຫ້ເຂົ້າ. ແມ່ນ. ແລ້ວກໍດຽວນີ້ແມ່ກໍນອນຫ້ອງດຽວກັບມິມີບໍ່? ແມ່ນ ຢູ່ນຳກັນ. ຢູ່ກັບແມ່ ເນາະ. ແລ້ວຫ້ອງນີ້ສະອາດງາມບໍ່ແມ່? ງາມ ງາມ ໃຫຍ່ ງາມບັກໃຫຍ່ ກວ້າງ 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 ສ່ຳຊິນອນ ສ່ຳເຮືອນເຮົາບໍ່? ສ່ຳບໍ່? ສ່ຳຫ້ອງເຮືອນເຮົາພຸ້ນແລ້ວ ເຮືອນກໍເຮືອນບັກໃຫຍ່ພຸ້ນແຫຼະເນາະ ຫ້ອງກໍໄດ້. ໂອ້ຍ ຕອນແລກຕອນຢູ່ບ້ານຄິດວ່າ ຄິດວ່າລູກນີ້ຊິຢູ່ຄັບຢູ່ແຄບນະ ຊິວ່າບໍ່ສະດວກສະບາຍຄືຈັ່ງຊີ້ດອກ ວ່າມາລູກກູຊິ ຂ້ອຍນີ້ຊິເປັນແນວໃດ ຈະໄປເບິ່ງເດ້ ບ່ອນລູກ ບ່ອນນ້ອງມີມີຢູ່ ຊິເປັນແນວໃດ ບ່ອນເຮັດງານຫັ້ນນະ ຊິກວ້າງຊິຂວາງຢູ່ບໍ່ ເຖົ້າແກ່ເພິ່ນກໍດູແລດີເນາະ ເພິ່ນກໍຮັກແພງ ດີມົກດີໃຈ ອັນແມ່ກໍໄດ້ມາເຫັນລູກຢູ່ກວ້າງຂວາງຈັ່ງຊີ້ເນາະ ໂລ່ງມົກໂລ່ງໃຈແລ້ວ ນາງມີມີມາຢູ່ຈັ່ງຊີ້ກໍໄດ້. ກໍຖືວ່າເຈົ້ານາຍໄທເພິ່ນນີ້ກໍດີເນາະ ດີ ດີ ເພິ່ນກໍເພື່ອໃຫ້ຄົນຢ່າງແບັງ ເບວລານີ້ມາຢູ່ນຳ ຕອນນີ້ກໍຄືມາຢູ່ນີ້ກໍເພິ່ນໃຫ້ເຂົ້າມາບ້ານ ໃຫ້ເຂົ້າມາໝົດ ເພິ່ນບໍ່ໄດ້ວ່າຫຍັງ ມີແຕ່ເພິ່ນວ່າ ຄັນແມ່ນທີ່ບ່ອນອື່ນນີ້ຢ້ານຫາຍາກເດີ. ເພິ່ນຖາມວ່າ ມາຈາກໃສນໍ ຜູ້ໃດນໍ ເພິ່ນ ໃຜວ່າ ວ່າພູດໄທບໍ່ເປັນເນາະ ແລ້ວກໍເວົ້າລາວ ເພິ່ນວ່າ ມາຈາກໃສ ເປັນແມ່ມີມີ ໂຕເລັກເດ້ ຫຼານນ້ອງມີມີ ກໍເວົ້າແບບອັນໄທຫັ້ນແຫຼະເນາະ ເພິ່ນເວົ້າໄທບໍ່ເປັນເນາະ ແມ່ມີມີເວົ້າໄທບໍ່ເປັນ ມີແຕ່ຂອບຄຸນຄ່າເທົ່ານັ້ນແຫຼະ. ເວົ້າໄທບໍ່ເປັນເນາະ ເວົ້າໄທບໍ່ເປັນ ກໍຄື ເວົ້າເປັນ ແຕ່ເພິ່ນເວົ້າບໍ່ຄ່ອຍແບບບໍ່ຊັດນະ ທຸກຄົນຢາກອອກລາວຫຼາຍກວ່າເນາະ ເວົ້າໄທປົນລາວ ເວົ້າງ່າຍໆກໍໄດ້. ເພິ່ນເຫັນເພິ່ນກໍແບບວ່າຖາມຄືບ້ານເຮົາກໍມາແຕ່ໃສຫັ້ນນະ ເພິ່ນຖາມນະ ຖາມແຕ່ເທົ່ານັ້ນເພິ່ນກໍໃຫ້ເຂົ້າມາເລີຍ. ໃຫ້ເຂົ້າມາໂລດເພິ່ນກໍໄດ້. ມາຮອດບ້ານເພິ່ນກໍລາງອັນເຖົ້າແກ່ລາງຄົນກໍບໍ່ ລາງມັນຫຼາຍຄົນເນາະ ເພິ່ນກໍບໍ່ຮູ້ຈັກເຮົາວ່າເຮົາມາພາຫຼານຍ່າງຫຼິ້ນ ອັນມາຈາກໃສນໍ ເພິ່ນວ່າ ກໍແມ່ນເວົ້າພາສາບ້ານເຮົາກໍເນາະ ມາຈາກໃສ ໂອ້ຍ ມາແຕ່ພຸ້ນແລ້ວ ເມືອງລາວພຸ້ນແລ້ວ ອັນພານ້ອງມີ ອັນພາເຈົ້າມາຫຼິ້ນນຳນ້ອງມີມີ ພາຫຼານມາ ວ່າຊັ້ນ ໄມ່ເປັນໄລນະ ໄມ່ເປັນໄລນະ ເພິ່ນວ່າ ໄດ້ ໄດ້ ຕາມສະບາຍ ຕາມສະບາຍນະ ເພິ່ນວ່າ ຂອບຄຸນຄ່ະ. ອັນແມ່ນ້ອງບໍ່ມີ ອັນແມ່ເພິ່ນຄິດວ່າຊິເຂົ້າມາບໍ່ໄດ້ບໍ່ ເພິ່ນຢ້ານເຈົ້ານາຍຮ້າຍບໍ່ ເຈົ້າຄິດວ່າ ຕອນແລກໆກໍຄິດ ຕອນແລກມາ ເພິ່ນຊິວ່າຈັ່ງໃດເດ້ ມາຈາກບ້ານນອກບ້ານນາເນາະ ເພິ່ນຊິໃຫ້ເຂົ້າບ້ານຢູ່ບໍ່ ວ່າຊັ້ນ ຄິດວ່າຢ້ານເພິ່ນບໍ່ໃຫ້ເຂົ້າ ຢ້ານວ່າເພິ່ນບໍ່ໃຫ້ເຂົ້າ ແບບວ່າຄົນນອກແມ່ນບໍ່ ຄົນນອກ ຈັກມາແຕ່ໃສເນາະ ເພິ່ນກໍບໍ່ໃຫ້ເຂົ້າງ່າຍໆເນາະ. ໄປເຫັນບ່ອນຢູ່ບ່ອນເຊົາຄັ້ງແລກເປັນຈັ່ງໃດແມ່ ຕົກໃຈບໍ່? ໂອ້ຍ ລ່ວງແບບວ່າດີໃຈຫັ້ນເດ້ ດີໃຈ ລູກມາຢູ່ຈັ່ງຊີ້ກໍດີມົກດີໃຈແລ້ວ ແຕ່ວ່າບ້ານເພິ່ນເນາະ ແຕ່ວ່າຫາກລູກໄດ້ມາຢູ່ ມາພັກມາເຊົາແມ່ນບໍ່? ເຫັນຈັ່ງຊີ້ກໍ ໂອ້ຍ ດີມົກດີໃຈເດ້ ລ່ວງໃຈ ແບບວ່າມານອນກໍດີໃຈແບບ ໂອ້ຍ ດີມົກດີໃຈຊື່ນນະ ນອນຫຼັບຝັນດີ ນອນຫຼັບຝັນດີພຸ້ນແລ້ວ ດີມົກດີໃຈນະ ເຫັນລູກໄດ້ຢູ່ບ່ອນ ໄດ້ຢູ່ນຳລູກນຳຫຼານມາ ສະດວກສະບາຍ ເພິ່ນກໍບໍ່ໄດ້ວ່າອີ່ຫຍັງອີກ ຕາມສະບາຍໂລດເພິ່ນວ່າ ຫ້ອງນ້ຳຫ້ອງໃນອີ່ຫຍັງມີເບິດ ບ່ອນເຮັດກົກເຮັດກິນເຮັດຫຍັງໄດ້ເບິດ. ອັນນີ້ກໍຖືວ່າດີແລ້ວ ບາງຄົນບອກວ່າມາກຸງເທບທຸກຍາກ ບໍ່ໄດ້ທຸກ ມາເຫັນນ້ອງມີມີກໍບໍ່ໄດ້ທຸກ ບໍ່ໄດ້ທຸກບໍ່ໄດ້ຍາກດອກ ພໍຢູ່ພໍເຮັດຢູ່ດອກ ເຮັດງານເຮັດຫຍັງກໍສະບາຍ ສະດວກສະບາຍຢູ່. ເຄີຍເຫັນນ້ອງມີມີເຮັດງານພ້ອມ? ເຫັນ ເຫັນ ກໍມານັ່ງມາຢູ່ບ່ອນເຮັດງານເລີຍເນາະ ບ່ອນເຮັດງານໂລດ ໄປ ນ້ອງມີມີກາຍໄປກາຍມາ ເຖົ້າແກ່ເພິ່ນກໍຖາມຫັ້ນຖາມນີ້ ຖາມເນາະ ເພິ່ນບໍ່ໄດ້ຂີ້ອົງດອກ. ກໍຄືເນາະ ກໍແມ່ມາທ່ຽວຄັ້ງນີ້ກໍຄືຊິຢູ່ໄດ້ດົນຢູ່ເນາະ ຖ້າເພິ່ນຢາກຢູ່ໄດ້ດົນ ລູກໆກໍພາໃຫ້ເພິ່ນຢູ່ໄດ້ດົນຢູ່ ແຕ່ວ່າ ເຮົາກໍບໍ່ຄ່ອຍມີເວລາເນາະ ໃຜກໍທຳງານໃຜງານມັນ ແມ່ນ ບ່າວກີແຫຼງກໍທຳງານເໝືອນກັນນະຄັບ ພີ່ໆ ກໍຄືເຂົ້າງານຕັ້ງແຕ່ 7 ໂມງເຊົ້າ ເລີກ 6 ໂມງເຢັນ ກໍຄືເນາະ ແທບຈະໄມ່ມີເວລາທຸກຄົນເນາະ ໃຜກໍທຳງານໃຜງານມັນ ວ່ານ້ອງມີມີກໍທຳງານ ແລ້ວກໍທີ່ຈິງເນາະ ກໍມີພີ່ໆ FC ຫຼາຍຄົນຢາກໃຫ້ແມ່ ຢາກພາແມ່ໄປທ່ຽວນັ້ນທ່ຽວນີ້ ໃນໃຈລູກໆນີ້ກໍ ໂອ້ຍ ກໍຢາກພາໄປຫຼາຍບ່ອນເນາະ ເຮົາ ແຕ່ວ່າເຮົາກໍບໍ່ມີເວລາທຸກຄົນ ມີເວລາ ເພາະເຮົາກໍທຳງານເນາະ ພະຍາຍາມເນາະ ແມ່ນ ກໍຢາກພາເພິ່ນໄປເຫັນຫຼາຍໆບ່ອນເນາະ ເຫັນຫຼາຍໆບ່ອນ ທີ່ຈະເລີນ ແລ້ວກໍງາມໆ ຫຼາຍໆສະຖານທີ່ເນາະ ແມ່ນ ແມ່ນບໍ່ແມ່? ແມ່ນໆ ໄປເຫັນແລ້ວກໍສວຍບໍ່? ໄປເຫັນແລ້ວເປັນແນວໃດຄວາມຮູ້ສຶກ? ມັນຍັງໜ້ອຍນະແມ່ນັ້ນ ມັນຍັງມີງາມກວ່ານັ້ນອີກ ໂອ້ຍ ຍັງຫຼາຍບ່ອນ ວ່າງໆຈະພາກັນໄປເບິ່ງອີກ ໄປທ່ຽວອີກ ພາແມ່ ກໍຢ່າງກໍຄື ເດືອນໜຶ່ງຢຸດງານແຄ່ວັນໜຶ່ງເນາະ ບ່າວກີແຫຼງ ເດືອນໜຶ່ງຢຸດໜຶ່ງວັນ ສ່ວນໃຫຍ່ກໍຖ່າຍຄລິບຫຼັງເລີກງານ ນ້ອງມີມີກໍຖ່າຍຄລິບຫຼັງເລີກງານເໝືອນກັນ ເຮົາມີອາດຊິໄປສະເພາະອັນວັນອາທິດເນາະ ວັນອາທິດຕອນແລງຊິເລີກງານໄວ ກໍຊິຫາໂອກາດເວລາພາແມ່ໄປເນາະທຸກຄົນ ຢາກພາເພິ່ນໄປເຫັນແບບອັນທີ່ສວຍໆງາມໆ ຄວາມຈະເລີນຂອງເມືອງໄທຫັ້ນແຫຼະເນາະ ເພາະວ່າເພິ່ນ ບໍ່ເຄີຍເຂົ້າໃນເມືອງ ເວົ້າງ່າຍໆ ກັນເນາະ. ໃນເມືອງ. ບ້ານນອກບໍ່ເຄີຍເຂົ້າໃນເມືອງ. ບ້ານນອກ ຢູ່ແຕ່ໃນບ້ານ ຢູ່ແຕ່ໃນອັນ ຕາມທົ່ງໄຮ່ທົ່ງນາເນາະ. ເອົ້າ ກະສຳລັບຄລິບວິດີໂອນີ້ກະ ທັງບ່າວກີແລງ ແລ້ວກະແມ່ນະຄັບ ກະນ້ອງມິมี่ນະຄັບ. ໂອ້ ເບລລ່າ ເບວ ເບລລ່າຕື່ນເຕັ້ນຕະຫຼອດນະ ມີຄວາມສຸກນະ ມາເມືອງໄທ. ດີໃຈບໍ່? ໄດ້ເຫັນພໍ່ແມ່ເນາະ. ຢູ່ກັບພໍ່ແມ່ ຫຼັງຈາກທີ່ຢູ່ກັບຍາຍມາຫຼາຍປີເນາະ 3-4 ປີແລ້ວ ວັນນີ້ມາຢູ່ກັບພໍ່ແມ່ກໍດີໃຈ. ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ ຄືເວົ້າຫັ້ນແຫຼະເນາະ ກໍຄືຄົນລາວທີ່ມາທຳງານເມືອງໄທເນາະ ກໍຄືສຳລັບນ້ອງມິมี่ແລ້ວ ສຳລັບບ່າວກີແລງແລ້ວ ກໍຖືວ່າບໍ່ລຳບາກຫັ້ນແຫຼະເນາະ. ຖືວ່າໂຊກດີເນາະ ເຮົາໄດ້ມີເມືອງໄທ ໄດ້ທີ່ທຳມາຫາກິນເນາະ. ເຈີເຈົ້ານາຍດີ. ແມ່ນ ເຈົ້ານາຍເພິ່ນກໍໃຈດີ. ຂໍຂອບຄຸນເນາະຄັບ ຂອບຄຸນ ຂອບຄຸນປະເທດໄທ ຂອບຄຸນຄົນໄທ ເນາະ ທີ່ໃຫ້ງານທຳ ກະຂອບຄຸນເມືອງໄທນະຄັບ ທີ່ໃຫ້ແມ່ມີໂອກາດໄດ້ມາທ່ຽວເນາະ. ຊັ້ນກໍບໍ່ໄດ້ມາບໍ່? ຫຼາຍໆຄົນນະແມ່ ທີ່ແມ່ໄປທ່ຽວອີ່ຫຍັງນະ ເພິ່ນວ່າຄົນໄທແທ້ໆ ຍັງບໍ່ເຄີຍເຫັນໄດ໋ແມ່. ແມ່ນແລ້ວ. ເພິ່ນ ຄົນໄທທີ່ຢູ່ບ້ານນອກເພິ່ນກໍມີຄືກັນ ເພິ່ນຍັງບໍ່ໄດ້ມີໂອກາດມາຄືເຈົ້າ. ແມ່ຖືວ່າມີບຸນ ຫຼືວ່າໂຊກດີມາກໆ ອັນນີ້ເພິ່ນວ່າ. ຈະໄດ້ມາຮອດເມືອງໄທເນາະ. ແມ່ນ. ໃຜໆ ກໍຢາກມາທ່ຽວເມືອງໄທເນາະ ແຕ່ວ່າຍັງບໍ່ມີໂອກາດເນາະທຸກຄົນ. ໄປກໍເຫັນແຕ່ຝຣັ່ງຫຼາຍຄົນ ເຫັນບໍ່ແມ່? ຝຣັ່ງກໍຍັງເຫັນຫຼາຍ ແຕ່ ຢູ່ໄກໆ ເພິ່ນກໍຍັງມາ. ຄືກັນກັບແມ່ນີ້ແຫຼະເນາະ ແຕ່ປະເທດລາວພຸ້ນມາ ຂຶ້ນຮອດປະເທດ ຢູ່ປະເທດລາວເຮົາຍັງບໍ່ໄດ້ໄປທ່ຽວເນາະແມ່ ແຖວໃນເມືອງກໍຍັງບໍ່ໄດ້ມີໂອກາດໄປເດ້ພີ່ໆ ເພາະວ່າຍ້ອນຄວາມລຳບາກນີ້ແຫຼະເນາະ. ແມ່ນໆ. ແລ້ວກໍບໍ່ມີເວລາ ບໍ່ມີໂອກາດ. ມີແຕ່ເຮັດວຽກເຮັດງານເນາະ. ຢູ່ບ້ານເຮົາກໍມີທີ່ທ່ຽວສວຍໆ ງາມໆ ຢູ່ ແຕ່ວ່າຍັງບໍ່ມີໂອກາດເນາະ ແຕ່ວ່າລູກໆ ມາທ່ຽວຢູ່ໄທ ເພິ່ນກໍໄດ້ມາທ່ຽວຢູ່ໄທ ມາເບິ່ງຄວາມຈະເລີນຢູ່ໄທເນາະ. ເອົ້າ ກໍບໍ່ມີຫຍັງຫຼາຍແລ້ວຄັບ ພີ່ໆ ກໍຝາກເປັນກຳລັງໃຈໃຫ້ນ້ອງມິมี่ດ້ວຍນະຄັບ ແລ້ວກໍບ່າວກີແລງນະຄັບ ຊ່ອງບ່າວກີແລງ Channel ນ້ອງມິมี่ສາວລາວນະຄັບ ກໍຝາກຕິດຕາມໃຫ້ກຳລັງໃຈຄຸນແມ່ດ້ວຍເນາະ ພວກເຮົາຈະພາຄຸນແມ່ທ່ຽວຫຼາຍໆ ທີ່ຢູ່. ຕິດຕາມຮັບຊົມເນາະ ວ່າເຮົາຊິພາແມ່ໄປທ່ຽວຢູ່ໃສແດ່ທຸກຄົນ. ສຳລັບຄລິບວິດີໂອນີ້ກໍຂໍກ່າວຄຳວ່າ ສະບາຍດີ. ສະບາຍດີ ສະຫວັດດີຄ່ະ.